ອິນດິເຄເຕີແມ່ນຫຍັງ? ອິນດິເຄເຕີມັນມີຂໍ້ດີບໍ່? ມັນຊ່ວຍຫຍັງເຮົາແດ່ໃນການວິເຄາະກຣາຟ? ເຮົາວິເຄາະສະເພາະແຕ່ແທ່ງທຽນຊື່ໆບໍ່ໄດ້ຫວາ? ດຽວມາເບິ່ງຄລິບນີ້ນຳກັນທຸກຄົນເນາະ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງ ວັນນາເທຣດເດີ. ມື້ນີ້ຂ້ອຍຈະມາອະທິບາຍເນາະ ກ່ຽວກັບອິນດິເຄເຕີ ເຄື່ອງມືຕົວຊ່ວຍຢູ່ໃນໜ້າກະດານເທຣດຂອງ XR Trade ທຸກຄົນເນາະ. ສຳລັບອິນດິເຄເຕີເນາະ ຖ້າແປເປັນພາສາລາວນີ້ ເອີ້ນໄດ້ວ່າໂຕບົ່ງຊີ້ເນາະ ຫຼືວ່າເອີ້ນໄດ້ວ່າໂຕບອກເນາະ ໂຕຊີ້ບອກ ປະມານນີ້ເນາະ. ສຳລັບອິນດິເຄເຕີ ໂຕຊີ້ບອກເນາະ ກະແນ່ນອນທຸກຄົນເນາະວ່າເລື່ອງອິນດິເຄເຕີມັນມີຫຼາຍບາດນີ້ເນາະ. ສຳລັບຢູ່ໃນກະດານເທຣດ XR Trade ເນາະ ເທຣດໃນຮູບແບບ Binary Option ເຫັນບໍ່? ທຸກຄົນເຫັນຊື່ຂອງອິນດິເຄເຕີເນາະ ປະມານ 150 ຄັນຈື່ບໍ່ຜິດເນາະ. ໂຕທີ່ຂ້ອຍຕິດດາວໄວ້ນີ້ເນາະ ຂ້ອຍໄດ້ໄປ remove from favorite ເນາະ ຫຼືວ່າລາຍການໂປດລະເນາະ ເປັນອິນດິເຄເຕີໂປດຂອງຂ້ອຍລະ ໂຕທີ່ຂ້ອຍມັກໃຊ້ເປັນປະຈຳວ່າຊັ້ນຊະເນາະ. ຂ້ອຍໄດ້ຕິດດາວໄວ້ເນາະ ຈະມີ Moving Average Double ເນາະ ມີ Net Volume ເນາະ ມີ Net Volume ສຳລັບອິນດິເຄເຕີໂຕນີ້ເນາະ. Script Name ເນາະ Script Name ຫຼືວ່າຊື່ຂອງອິນດິເຄເຕີນີ້ແຫຼະ. ແຕ່ລະອິນດິເຄເຕີມັນມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະ ມັນມີຂໍ້ດີຂໍ້ເສຍແຕກຕ່າງກັນໄປ. ແຕ່ຫຼັກໆເນາະ ທຸກໆອິນດິເຄເຕີທີ່ເຮົານຳໃຊ້ເນາະ ເຮົາຕ້ອງຮູ້ຈຸດແຂງຈຸດອ່ອນຂອງມັນເນາະ ຕ້ອງຮູ້ຈຸດແຂງຈຸດອ່ອນຂອງມັນ. ຂ້ອຍຈະຍົກຕົວຢ່າງມາສາມອິນດິເຄເຕີເນາະ ສາມອິນດິເຄເຕີ ສຳລັບນັກເທຣດເດີມືໃໝ່ເນາະ ທີ່ເທຣດ Binary Option ເທຣດໃນກະດານເທຣດຂອງ XR Trade ເນາະ ບ່ອນທີ່ວ່າເຮົາຈະເອົາອິນດິເຄເຕີອອກມາເນາະ ເຄື່ອງມືຊ່ວຍເຮົານີ້ແຫຼະເນາະ. ເຂົ້າມາທີ່ FX Indicator ແລ້ວກົດໃສ່ເນາະ ປຶບ ແລ້ວເຮົາມາພິມຄົ້ນຫາເນາະ ເຮົາຢາກເອົາຕົວໃດເນາະ. ຄືຂ້ອຍນຳໃຊ້ເປັນປະຈຳເນາະ Moving Average Double ເນາະ ສອງເສັ້ນຄ່າສະເລ່ຍ ກົດໃສ່ຕົວໜັງສືປຶບ ມັນຈະອອກມາເນາະ ມັນຈະອອກມາ ເຫັນບໍ່ເນາະ. ສຳລັບອິນດິເຄເຕີໂຕນີ້ເນາະ ມັນເປັນເສັ້ນຄ່າສະເລ່ຍທີ່ມີຄວາມໄວ ແລະ ຄວາມຊ້າເນາະ ສອງເສັ້ນເດ້. ເສັ້ນສີສົ້ມໂຕນີ້ເນາະ ເສັ້ນສີເຫຼືອງໂຕນີ້ມັນຈະໄປໄວກວ່າເສັ້ນສີຟ້າເນາະ ເສັ້ນສີຟ້າມັນຈະຊ້າເນາະ ມັນຈະຊ້າກວ່າ ກໍເລີຍເຮັດໃຫ້ມີຈຸດຕັດກັນເນາະ ໃນການຂຶ້ນລົງເນາະ ໃນການຂຶ້ນລົງ ຈຸດຕັດກັນ. ຖ້າເສັ້ນມັນຕັດຂຶ້ນເນາະ ເຮົາຈະຕາມຊື້ເນາະ ເປັນແນວໂນ້ມຂາຂຶ້ນເນາະ ມັນຈະເປັນເທຣນຂາຂຶ້ນງາມເນາະ. ຖ້າເສັ້ນມັນຕັດແລ້ວມັນຂະໜານກັນເນາະ ມັນຂະໜານມາຈັ່ງຊີ້ ສະແດງວ່າມັນກຳລັງເປັນໄຊເວຢູ່ເນາະ. ຖ້າເສັ້ນສີສົ້ມໂຕນັ້ນຕັດເສັ້ນສີຟ້າລົງມາເນາະ ເປັນແນວໂນ້ມຂາລົງເນາະ ມັນຈະເປັນເທຣນຂາລົງເນາະ. ໃຫ້ເຮົາຊູມເບິ່ງຍ້ອນຫຼັງກໍໄດ້ ເຫັນບໍ່? ເຮົາຊູມເບິ່ງຍ້ອນຫຼັງກໍໄດ້ເນາະ. ອັນນີ້ຄືສອງເສັ້ນຄ່າສະເລ່ຍເນາະ ສອງເສັ້ນຄ່າສະເລ່ຍທີ່ບົ່ງບອກເທຣນ ບົ່ງບອກແນວໂນ້ມຊັດເຈນເນາະ. ໂຕຕໍ່ມາ ໂຕຕໍ່ມາເນາະ ອິນດິເຄເຕີໂຕຕໍ່ມາທີ່ຂ້ອຍໃຊ້ເປັນປະຈຳ ແລະ ຂ້ອຍຖະໜັດເນາະ ກໍຄື Net Volume ເນາະ Net Volume. ເຫັນບໍ່? ເຮົາກົດໃສ່ຕົວໜັງສື ມັນຈະອອກມາຈັ່ງຊີ້ເນາະ ສຳລັບອິນດິເຄເຕີໂຕນີ້ເນາະ. ໂອເຄ ເຫັນບໍ່? ສຳລັບ Net Volume ນີ້ຈະໃຊ້ໄດ້ຜົນຊ່ວງທີ່ກຣາຟເປັນແທ່ງທຽນສະຫຼັບເນາະ ເປັນໄຊເວສະຫຼັບຂຽວແດງເນາະ. ເສັ້ນມັນຊີ້ລົງ ເຮົາກົດຊື້ຂຶ້ນໄປ, ເສັ້ນມັນຊີ້ຂຶ້ນ ເຮົາກົດຂາຍລົງມາເນາະ. ບວກກັບການບໍລິຫານທຶນດີໆເນາະ ມີກຳໄລເນາະ. ຖ້າວ່າໃຜທີ່ຢາກທຳຄວາມຮູ້ຈັກເນາະ ກ່ຽວກັບ Net Volume ນີ້ແບບເຈາະເລິກ, ທຸກຄົນໄປເບິ່ງຄລິບຍ້ອນຫຼັງຂອງຂ້ອຍໄດ້ເນາະ, ຂ້ອຍໄດ້ເອົາລົງໄປຫຼາຍແລ້ວເນາະ ກ່ຽວກັບ Net Volume ໂຕນີ້ເນາະ. ດຽວຂ້ອຍຈະມາເຂົ້າອໍເດີໃຫ້ເບິ່ງເດີເນາະ. ຣີເຟຣຊບາດໜຶ່ງ ປຶບ ໂອເຄ ອໍເດີນີ້ລອງເຂົ້າຊື້ໄປ 10 ຫຼຽນເນາະ. ລອງເຂົ້າຊື້ໄປ 10 ຫຼຽນ Net Volume ຊີ້ລົງມາເນາະ, ເຮົາຊື້ຂຶ້ນໄປ ມາເບິ່ງວ່າມັນຊິໄດ້ຜົນບໍ່. ຖ້າແທ່ງທຽນໂຕນີ້ເປັນແດງເນາະ ແລ້ວມັນສະຫຼັບໄປຂຽວເນາະ ມັນຈະໄດ້ຜົນເນາະ ມັນຈະໄດ້ຜົນ. ສາເຫດທີ່ວ່າອອກອໍເດີໄປເນາະ. ໂຕຕໍ່ມາເນາະ ອິນດິເຄເຕີໂຕທີສາມ ຂ້ອຍຈະເອົາ MACD ເນາະ ໃຫ້ເຮົາເລື່ອນຂຶ້ນກໍໄດ້ ຈະເປັນ MACD. MACD ຈະເປັນໂຕນີ້ເນາະ ຈະເປັນໂຕນີ້ ເຫັນບໍ່? ມັນຈະມີວອລຸ່ມເນາະ ມັນຈະມີວອລຸ່ມ. ໂອເຄ ວິນເສີຍ ເຫັນບໍ່? ວິນເສີຍເນາະ ເນັດວອລຸ່ມກໍໃຊ້ໄດ້ຜົນເນາະ. ນີ້ ເທຣດມາໜ້ອຍດຽວເນາະ ກຳໄລມາ 9 ຫຼຽນແລ້ວເດເນາະ 9.5 ຫຼຽນແລ້ວ. ສຳລັບ MACD ແມ່ນໂຕນີ້ເນາະທຸກຄົນເນາະ. ເນັດວອລຸ່ມຂ້ອຍຈະເອົາອອກກໍໄດ້ເນາະ ເນັດວອລຸ່ມຈະອອກເນາະ. ໃນກໍລະນີທີ່ເຮົາອອກເນາະ ເຫັນບໍ່ ເຮົາເຂົ້າມາຈ້ຳຢູ່ນີ້ເນາະ ມັນຈະມີບ່ອນປິດເນາະ ສະແດງວ່າ ເຫັນບໍ່ ເຮົາປິດ ເຮົາເປີດໜ້າຕາຂຶ້ນມາເນາະ ມີການຕັ້ງຄ່າຫຍັງບໍ່ເນາະ ເຮົາຊິຕັ້ງຄ່າສະໄຕບໍ່ເນາະ ຫຼືວ່າສີບໍ່ ຫຼືວ່າເປັນມື້ ເປັນເດືອນ ເປັນຫຍັງເນາະ ເປັນນາທີບໍ່ເນາະ. ຂ້ອຍບໍ່ໄດ້ຕັ້ງຄ່າອີ່ຫຍັງເລີຍເນາະ ບໍ່ໄດ້ມີການຕັ້ງຄ່າອີ່ຫຍັງເລີຍເນາະ ສຳລັບອິນດິເຄເຕີຕົວນີ້ເນາະ. ດຽວມື້ນີ້ຂ້ອຍກະມາອະທິບາຍແຕ່ລະອິນດິເຄເຕີແບບລວມໆເດີທຸກຄົນເດີເນາະ ແບບລວມໆເນາະ ຂ້ອຍບໍ່ໄດ້ເຈາະຈົງອິນດິເຄເຕີຕົວໃດຕົວໜຶ່ງເນາະ. ຕົວນີ້ເອົາອອກກ່ອນ ປຶບ ໂອເຄ ເອົາອອກກ່ອນເນາະ. ເຮົາຫຍັບຂຶ້ນມາເນາະ ຕົວນີ້ເນາະຈະເປັນ MACD ເນາະ MACD ເຫັນບໍ່ ມັນຈະມີວອລຸ່ມ ແລ້ວກໍມີຈຸດຕັດກັນເນາະ ມີຈຸດຕັດຂຶ້ນໄປເນາະ ຊີ້ຂຶ້ນຊີ້ລົງຊັດເຈນເນາະ. ຖ້າເສັ້ນມັນຊີ້ລົງ ເຮົາກໍຕາມຂາຍລົງມາເນາະ ບົ່ງບອກເຖິງເທຣນ ບົ່ງບອກເຖິງແນວໂນ້ມຊັດເຈນເນາະ ສຳລັບ MACD ຕົວນີ້ເນາະ. ມາ ຖ້າວ່າເຮົາເທຣດສະເພາະແຕ່ແທ່ງທຽນໄດ້ບໍ່ ກໍໄດ້ຄືກັນເນາະ ກໍໄດ້ຄືກັນ ຂໍພຽງແຕ່ເຮົາເບິ່ງແທ່ງທຽນເປັນເນາະ. ແທ່ງທຽນມັນມີໄສ້ທັງລຸ່ມທັງເທິງ ມັນບົ່ງບອກຫຍັງເນາະ ມັນກໍ່ໂຕແບບນີ້ເນາະ. ຖ້າເປັນໄປໄດ້ກະເຮົາຕ້ອງມີເຄື່ອງມືຊ່ວຍແຫຼະເນາະ ຊິເທຣດຕາມສີແທ່ງທຽນບໍ່ ຫຍັງບໍ່ເນາະ ແຕ່ລະເທັກນິກເນາະ ຊິໃສ່ແທ່ງທຽນຢ່າງດຽວບໍ່ເນາະ ກະໄດ້ຄືກັນເນາະ. ຂ້ອຍກະເທຣດຢູ່ໃສ່ແທ່ງທຽນຢ່າງດຽວເນາະ ແຕ່ວ່າກະທຸກຢ່າງເນາະ ອົງປະກອບລວມໆ ກະທັງເບິ່ງກຣາຟເນາະ ທັງການບໍລິຫານທຶນເນາະ ການຕັ້ງເປົ້າໄດ້ເປົ້າເສຍຫຍັງຕ່າງໆເນາະ ຈະລວມເປັນເທັກນິກເນາະ. ໂອເຄ ໂອເຄເນາະ ຈະເປັນສາມອິນດິເຄເຕີເນາະ ທີ່ຂ້ອຍໄດ້ອະທິບາຍໄປກ່ອນເນາະ. ແລ້ວມາຕົວນີ້ເນາະ 52 week high low ເນາະ ກົດໃສ່ປຶບນີ້ ຕົວນີ້ນີ້ມັນຈະອອກມາແລ້ວບໍ່ເນາະ ມັນຂຶ້ນໝາຍທວງເນາະ. ອໍ study error ເນາະ rally bar are not available for ໂອ້ Dotcoin ເນາະ ລອງເບິ່ງ ອາດຈະເປັນ ລອງເບິ່ງຂອງ Bitcoin ລອງເບິ່ງເດີທຸກຄົນເດີ. ລອງເບິ່ງ Bitcoin ເນາະ ຕົວນີ້ກັບ Bitcoin ເນາະ ທຸກໆອິນດິເຄເຕີເນາະ ເຮົາກະລອງເບິ່ງໄດ້ເນາະ. ຕົວນີ້ກໍບໍ່ໄດ້ເນາະ ນີ້ກໍບໍ່ໄດ້ ສະແດງວ່າຕົວນີ້ນີ້ມັນບໍ່ໃຫ້ໃຊ້ເນາະ ສຳລັບມື້ນີ້. ໂອເຄ ໄປອິນດິເຄເຕີຕົວຕໍ່ໄປ ອິນດິເຄເຕີຕົວຕໍ່ໄປເນາະ. ຕົວນີ້ບໍ່ໃຫ້ໃຊ້ເນາະ. ໂອເຄ ຂ້ອຍກໍບໍ່ຮູ້ນຳໃຊ້ແນ່ເນາະ ຕົວນີ້ເນາະ. ກົດໃສ່ເນາະ ໂອ້ ມັນຈະມີວອລຸ່ມຂຶ້ນມາເປັນຈັ່ງຊີ້ເນາະ. ແລ້ວກໍຕົວນີ້ ເປັນເສັ້ນສີຟ້າໆຕົວນີ້ເນາະ. ແລ້ວກໍຕົວນີ້ເນາະ ອິນດິເຄເຕີ ເຫັນບໍ່ ຕົວນີ້ເນາະ. ໂອ້ ມີຫຼາຍເລີຍແຫຼະ ເຫັນບໍ່ທຸກຄົນເນາະ. ເຮົາອອກມາຫຼາຍເນາະ ຂໍພຽງແຕ່ເຮົານຳໃຊ້ເປັນເນາະ ມັນມີຫຼາຍເກີນຫັ້ນນະເນາະ. ເຮົາກະນຳໃຊ້ໂຕທີ່ເຮົາຖະໜັດເນາະ. ຖາມວ່າແຕ່ລະອັນເນາະ ເບິ່ງຈັ່ງໃດ ເບິ່ງຈັ່ງໃດກໍຕາມນີ້ເລີຍເນາະ. ກະແນ່ນອນທຸກຄົນເນາະ ທຸກຄົນກໍອາດຈະເຫັນຫຼາຍໆຄົນເນາະ ທີ່ເຮັດຄລິບອີ່ຫຍັງລົງໄປເນາະ ສຳລັບອິນດິເຄເຕີ ເຂົາເຈົ້າວ່າດີ ເຮົາກໍເບິ່ງຄລິບສອນເນາະ ໂອ້ ສອນກ່ຽວກັບ Balance of Power ບໍ່ເນາະ. Balance of Power ນີ້ ເທຣດເດີເຈມີເນາະ ເທຣດເດີເຈມີ ທີ່ວ່າມາສອນການນຳໃຊ້ແລ້ວກໍເຫັນຜົນເນາະ. ເອີ້ນໄດ້ວ່າສາຍານີ້ເທັກນິກ 800,000 ລ້ານເລີຍເນາະ ເທັກນິກ 800,000 ລ້ານເລີຍ. ກະແນ່ນອນເນາະທຸກຄົນເນາະ ເທັກນິກຂອງແຕ່ລະຄົນກະບໍ່ຄືກັນເນາະ ຂໍພຽງແຕ່ເຮົານຳໃຊ້ເປັນ ເຫັນຜົນ ເຫັນກຳໄລກໍໂອເຄເນາະ ສຳລັບແຕ່ລະອິນດິເຄເຕີເນາະ. ຮອດ Balance of Power ບໍ່ Bollinger Band ເນາະ Bollinger Band ກໍຈະເປັນຕົວນີ້ເນາະ. ຕົວນີ້ກໍຂ້ອຍກໍເຄີຍນຳໃຊ້ຢູ່ເນາະ ກໍເຫັນເຂົາເຈົ້ານຳໃຊ້ຢູ່ ສອນວິທີການນຳໃຊ້ຢູ່ເນາະ ສຳລັບ Bollinger Band ເນາະ. ໂອເຄ ເຮົາກໍເອົາອອກເນາະ ເອົາອອກແລ້ວກໍເພີ່ມອິນດິເຄເຕີເນາະ ຕົວອື່ນຫຼາຍໆເລີຍທຸກຄົນເນາະ. Bollinger Band ເປີເຊັນ R ເນາະ ເຫັນບໍ່ ມັນຈະມີຕົວນີ້ Bollinger Band Width ອັນນີ້ Chaikin Money Flow Chaikin Money Flow ຫຼາຍເລີຍເນາະ. ເອົາອອກເນາະ ຕົວນີ້ ເສັ້ນສີຂຶ້ນສີລົງ ຕົວນີ້ຫຼາຍທຸກຄົນເນາະ. ສຳລັບອິນດິເຄເຕີນີ້ມີຫຼາຍເນາະ ຖ້າໃຫ້ຂ້ອຍບອກທຸກອັນນີ້ ຂ້ອຍກະໜ້າຈະບໍ່ໄດ້ທັງມວນຫັ້ນແຫຼະ ເພາະວ່າເຮົາກະໃຊ້ສະເພາະແຕ່ເຮົານຳໃຊ້ ຮູ້ຈັກວິທີການນຳໃຊ້ເນາະ ໃຊ້ແລ້ວມັນເຫັນຜົນເນາະ ເຫັນບໍ່ເນາະ. ໂອ້ ຫຼາຍ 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 ວອລຸ່ມຫຍັງຕ່າງໆເນາະ William ເປີເຊັນ R ເນາະ William Factor ຫຍັງຕ່າງໆ ຫຼາຍເລີຍ ເຫັນບໍ່ ເຮົາອອກມານີ້ເນາະ ເບິ່ງແບບເບິ່ງຈົນລາຍຕາເລີຍເນາະ ເບິ່ງຈົນລາຍຕາເລີຍເນາະ. ຖ້າກົດອອກໄປບໍ່ຮູ້ເລີຍວ່າວິນຈາກຕົວໃດຕົວໃດເນາະ ມັນຫຼາຍໂພດເນາະ ສຳລັບອິນດິເຄເຕີ ເຫັນບໍ່ທຸກຄົນເນາະ. ຂໍພຽງແຕ່ເຮົານຳໃຊ້ເປັນເນາະ ເຮົານຳໃຊ້ເປັນ ນຳໃຊ້ເປັນ ແລ້ວກໍເຫັນຜົນເຫັນກຳໄລຈາກມັນເນາະ. ຖ້າວ່າອອກມາຫຼາຍລະເບິ່ງບໍ່ເປັນເດ້ ເບິ່ງບໍ່ໄປກະຄືເກົ່າເນາະ ເບິ່ງບໍ່ເປັນກໍບໍ່ໄດ້ຜົນນະ. ດຽວຊິລອງເຂົ້າໄປອີກ 10 ຫຼຽນ ເຂົ້າຊື້ໄປ 10 ຫຼຽນ ບໍ່ຮູ້ວ່າວິນບໍ່ເນາະ ມັນມີຫຼາຍໂພດເນາະ ມີຫຼາຍໂພດເນາະ ກໍບໍ່ຮູ້ວ່າຈະເບິ່ງຈາກຕົວໃດເນາະ. ຕົວນີ້ແຫຼະທຸກຄົນເນາະ ບໍ່ວ່າຈະເຕັກນິກໃດເນາະ ຂໍພຽງແຕ່ໃຫ້ເຮົາຮູ້ວິທີການນຳໃຊ້ເນາະ ໃຊ້ຕົວໜຶ່ງເນາະ ເຮົາໃຊ້ຈົນເຫັນຈຸດດີຈຸດອ່ອນຂອງມັນເນາະ. ຕົວນີ້ໃຊ້ໄດ້ຜົນໃນກາບແບບນີ້ເນາະ ຕົວນີ້ເບິ່ງຈາກຕົວນີ້ເນາະ ກໍຈະເປັນການດີເນາະ. ຖ້າວ່າເຮົາໃຊ້ບໍ່ເປັນ ໃຊ້ແບບມົ້ວຊົ່ວນີ້ກໍບໍ່ໂອເຄປານໃດໄດ໋ເນາະ. ວິນເສີຍ ເຫັນບໍ່? ໂອ້ຍ ເຮັດຄລິບມານີ້ໄດ້ກຳໄລ 19 ຫຼຽນນະເດ້ທຸກຄົນເນາະ ໄດ້ກຳໄລ 19 ຫຼຽນເດ້ ກະ 10 ປາຍເປີເຊັນຂອງຕົ້ນທຶນແລ້ວເດ້ເນາະ. ກະແນ່ນອນຕົ້ນທຶນນ້ອຍເຮົາກະເກັບນ້ອຍເນາະ ຕົ້ນທຶນຫຼາຍເຮົາກະເກັບຫຼາຍ. ໂອເຄທຸກຄົນເນາະ ສຳລັບອິນດິເຄເຕີເນາະ ອິນດິເຄເຕີນີ້ມັນມີຫຼາຍໂຕເດີເນາະ ແຕ່ໂຕທີ່ຂ້ອຍຖະໜັດເນາະ ຂ້ອຍນຳໃຊ້ເປັນປະຈຳກະມີປະມານສີ່ຫ້າອັນນີ້ແຫຼະເນາະ ມີສີ່ຫ້າອັນ ແຕ່ວ່າກະຊິເບິ່ງຕາມສະພາບຕະຫຼາດພ້ອມເນາະ. ຕະຫຼາດໂຕນີ້ເຮົາຈະໃຊ້ອິນດິເຄເຕີໂຕນີ້ເນາະ ເຂົ້າມາຊ່ວຍເນາະ. ແຕ່ລະອິນດິເຄເຕີມັນກະມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະ ຊ່ວງທີ່ນຳໃຊ້ໄດ້ຜົນ ຊ່ວງທີ່ບໍ່ນຳໃຊ້ໄດ້ຜົນເນາະ ມັນກະແຕກຕ່າງກັນໄປ. ຫຼັກໆເນາະ ໃຫ້ເຮົານຳໃຊ້ເປັນເນາະ. ໂອເຄ ສຳລັບອິນດິເຄເຕີກະເປັນເຄື່ອງມືຊ່ວຍເນາະ ເປັນໂຕບົ່ງຊີ້ບົ່ງຊ່ວຍໃຫ້ເຮົາເນາະ ໃຫ້ເຮົາວິເຄາະກາບເນາະ ເບິ່ງແນວໂນ້ມເນາະ ເບິ່ງເທຣນ ເບິ່ງຫຍັງຕະຫຼາດເກັ່ງຂຶ້ນທຸກຄົນເນາະ. ແຕ່ທຸກຢ່າງເນາະ ມັນຢູ່ບົນພື້ນຖານການສຶກສາຮຽນຮູ້ເນາະ ໃຫ້ເຮົາຝຶກຝົນ ໃຫ້ເຮົາຝຶກໃຊ້ໃຫ້ມັນເປັນເນາະ. ດຽວຄລິບຕໍ່ໆໄປເນາະ ຂ້ອຍຈະມາເຮັດຄລິບແຍກ ສອນວິທີການນຳໃຊ້ແຕ່ລະອິນດິເຄເຕີອອກໄປເນາະ ວ່າຈະເປັນເນັດວອລຸມນີ້ຫຼາຍເນາະ ຫຼາຍເລີຍແຫຼະ ຂ້ອຍກະເອີ້ນວ່າຖະໜັດເນາະ ນຳໃຊ້ເປັນປະຈຳ. ແລ້ວກະສອງເສັ້ນໂຕນີ້ເນາະ ກະບວກທັງເຄື່ອງມືເທຣດດິ້ງວິວຫຍັງເຂົ້າມາກະ ວ່າເນາະ ຄືຄລິບກ່ອນເນາະ ເຮົາກະຈະໄດ້ຮູ້ເດ້ເນາະ ໃຊ້ໃຫ້ເປັນເນາະ ແຕ່ລະອັນປະກອບເຂົ້າກັນໄດ້ທຸກຄົນເດີເນາະ. ມັນກະມີຫຼາຍເລີຍ ເຫັນບໍ່ເນາະ ຕາມປຸບ ເຫັນບໍ່? ໂອເຄ ສຳລັບຄລິບກ່ຽວກັບອິນດິເຄເຕີມີປະມານນີ້ທຸກຄົນເນາະ. ຂ້ອຍກະນຳໃຊ້ເທຣດໄປ ແລ້ວກະບວກມາ 19 ຫຼຽນເລີຍເນາະ ເມື່ອກີ້ນີ້ເນາະ ກະມີກຳໄລຢູ່ເນາະ. ໂອເຄ ກະທຸກໆການລົງທຶນມີຄວາມສ່ຽງເນາະທຸກຄົນເນາະ ໃຫ້ສຶກສາຫາຄວາມຮູ້ໃສ່ຕົວເອງດີໆເນາະ. ບໍ່ວ່າການເທຣດ ການລົງທຶນຢູ່ໃສ ກະລ້ວນແລ້ວແຕ່ມີຄວາມສ່ຽງເນາະ. ຖ້າงั้ນເນາະ ເຮົາຄວນທີ່ຈະສຶກສາຫາຄວາມຮູ້ໃສ່ຕົນເອງເນາະ ລົງທຶນໃສ່ຕົວເອງເນາະ ບໍ່ມີມື້ຂາດທຶນເນາະ. ຕະຫຼາດມີການປ່ຽນແປງທຸກໆມື້ທຸກຄົນເນາະ ຢ່າສະຫຼາຍໃຈ. ມື້ນີ້ເຮົາອາດຈະໄດ້ກຳໄລ ແຕ່ມື້ຕໍ່ໄປກໍບໍ່ແນ່ນອນວ່າເຮົາຊິໄດ້ກຳໄລຄືເກົ່າເນາະ. ຖ້າงั้ນຕ້ອງສຶກສາຮຽນຮູ້ພັດທະນາຕົວເອງຢູ່ເປັນປະຈຳເດີທຸກຄົນເດີ. ສຳລັບໃຜທີ່ເນາະ ຢາກພັດທະນາເນາະ ຄວາມຮູ້ກ່ຽວກັບການເທຣດໃນ binary option ຢູ່ໃນກະດານເທຣດຂອງ XR Trade ເນາະ ຂ້ອຍກະມີກຸ່ມສຶກສາຮຽນຮູ້ເນາະ ໃຫ້ທຸກຄົນເຂົ້າໄປກຸ່ມສຶກສາຮຽນຮູ້ນຳໄດ້ຟຣີເນາະ. ແຕ່ຂໍຄົນທີ່ຕັ້ງໃຈແທ້ໆ ຄົນທີ່ຢາກສຶກສາທາງດ້ານນີ້ແທ້ໆເນາະ ຄົນທີ່ຄິດວ່າການເທຣດເນາະ binary ບໍ ຫຼືວ່າເທຣດບວກນັ້ນບວກນີ້ ມັນບໍ່ດີເນາະ ເບິ່ງໃນແງ່ລົບກະບໍ່ຕ້ອງເບິ່ງຄລິບທຸກຄົນເນາະ ເລື່ອນຜ່ານໄດ້ເລີຍເນາະ. ຄົນທີ່ວ່າຢາກຕັ້ງໃຈ ຢາກສຶກສາລົງເລິກກ່ຽວກັບຕົວນີ້ ຂ້ອຍກະຍິນດີເນາະ ຍິນດີແຊຄວາມຮູ້ ຍິນດີແຊປະສົບການໃຫ້ເນາະ. ຂໍພຽງແຕ່ທຸກຄົນມີຄວາມຕັ້ງໃຈເນາະ ກະທຸກໆການລົງທຶນມີຄວາມສ່ຽງເນາະ ເຮົາສຶກສາຫາຄວາມຮູ້ດີໆເນາະ. ໂອເຄ ເອົາ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ. ບາຍບາຍ.